ງພອດນະແມ. ເກັ່ງອີ່ຫຼີ ເກັ່ງ. ອີ່ແມ່ເຮັດຫຍັງມັນວະ? ໂອ້ ໂອ້ຍ ເຈັບເດ້. ຕາກ້ອງໃຫ້ແມ່ເດີນີ້ເດີ. ມັນວ່າ ຖ່າຍແບບໃດມັນວ່າ. ມາພີ່ນ້ອງ ກາບສຸກສະບາຍດີ. ມື້ນີ້ຝົນຕົກພີ່ນ້ອງ. ເຮົາຊິໄດ້ໄປຫຼິ້ນນ້ຳຝົນແລ້ວມື້ນີ້. ໂອ້ ຝົນຕົກ ຝົນຕົກ. ບ້ານບ່າວແມັກຝົນຕົກເດີພີ່ນ້ອງເອີຍ. ໂອ້ ບ່ອນບ່າວແມັກເທແລ້ວກີ້ນີ້ປຽກເບິດແລ້ວ. ຢ່າມັນ ແຕ່ໂຕນີ້ເທວານນີ້ ເທເຊົ້ານີ້ ຫາເທແລ້ວກີ້ນີ້ພີ່ນ້ອງ. ຝົນຕົກແຕ່ວ່າມີແດດຢູ່. ມັນຕົກ ຕົກຮາມດອກກະຈຽວພີ່ນ້ອງເອີຍ. ດຽວເຮົາກໍຊິໄດ້ຫາດອກກະຈຽວ. ໂອ້ຍ ແມງຈັກກະຈັ່ນພີ່ນ້ອງອອກຢູ່ແລ້ວເນາະ. ມັນເດືອນ 2 ເດືອນ 3 ແລ້ວເນາະພີ່ນ້ອງ. ແມງຈັກກະຈັ່ນເລີ່ມອອກແລ້ວ ບ່າວແມັກວ່າ ຊິໄດ້ໄປຫາຕິດແມງຈັກກະຈັ່ນແຫຼະພີ່ນ້ອງເອີຍ. ໂອ້ ຝົນຕົກ ເຮົາກຳລັງເລີ່ມເທເນາະ. ຊິເທຍ້ອນວ່າບໍ່ຢາກໃຫ້ແບບວ່າຍາມຝົນເນາະ ມັນຂີ່ລົດຂຶ້ນຍາກພີ່ນ້ອງ ບ່າວແມັກເລີຍເທເນາະ. ດອນນີ້ກໍຍັງຮົກຢູ່ ເພາະວ່າຍັງບໍ່ໄດ້ເກັບ ຍັງບໍ່ໄດ້ມ້ຽນ ເພາະວ່າຫາກະເທນີ້ເນາະ. ສ່ວນທາງນັ້ນກໍສັງກະສີຕົກເກືອນຢູ່. ພໍດີລອງສັງກະສີໃໝ່ເລີຍພີ່ນ້ອງ ເພາະວ່າເຮົາປ່ຽນສັງກະສີເກົ່າອອກເດ້. ຝົນຕົກ ລອງສັງກະສີໃໝ່. ສະບາຍດີລູກສາວພໍ່ແມັກ. ຫຼັງຈາກຝົນຕົກເນາະພີ່ນ້ອງ ບ່ອນບ່າວແມັກເທກໍເປັນຂຸມເປັນຂຸມຢູ່ພີ່ນ້ອງ ເປັນເມັດເປັນເມັດຢູ່ເນາະ. ນີ້ແຫຼະພີ່ນ້ອງ ທີ່ບ່າວແມັກເທນະ ຝົນຕົກລົງມາໃສ່ອັນນີ້ເນາະ ຈົນໂຕນັ້ນແລ້ວແຫຼະ. ຝົນຕົກ ໂອ້ ຟ້າຍັງຄຶ້ມຢູ່ພີ່ນ້ອງເອີຍ ເບິ່ງແດ່ ຝົນຊິຕົກອີກບໍ່ຈັກ. ມື້ນີ້ບ່າວແມັກກໍຊິມາເທທາງນີ້ອີກເນາະ ເທທາງນີ້ອີກ ຫຼັງຈາກຝົນເຊົາຕົກແລ້ວ. ລູກສາວກໍຕື່ນມາຕອນເຊົ້າໆ ກໍເລາະຫຼິ້ນຢູ່. ສະບາຍດີລູກ ມາພີ້ໄວ້ ຫາອີ່ພໍ່ໄວ້ ຫາພໍ່ແດ່ໄວ້ ເຂົ້າເອີຍ. ຄວາມຂີ້ດື້. ແພງເດ້ ແພງເດ້ ແພງເດ້. ແພງພໍດນະວະ. ເກັ່ງອີ່ຫຼີ ເກັ່ງອີ່ຫຼີນີ້. ເອົາອີກວັນໜຶ່ງ. ໂອ້ຍ ຢາກໄປເຮັດສົມເງາະສົມງໍຢູ່ອັນນີ້ເນາະ. ຈັກຜູ້ໃດສອນ ຄວາມຂີ້ດື້ພີ່ນ້ອງເອີຍ. ແພງເທົ່າໃດ ແກ້ວຕາດວງໃຈພໍ່ແມັກເດ້ນີ້ເດ້. ລູກສາວຮັກແພງເທົ່າໃດພີ່ນ້ອງເອີຍ. ຄວາມແພງຂອງອີ່ພໍ່ອັນນີ້ຫັ້ນ. ນີ້ແຫຼະພີ່ນ້ອງເອີຍ ເຮົາຊິໄປຫາແມ່ແຂງ ເພື່ອໄອເລີຍລູກ ແມ່ເພິ່ນກໍຕື່ນມາຕອນເຊົ້າກໍເບິ່ງວ່າເຮັດຫຍັງ ມາຢູ່ກອງແຮ່ພີ້ໃດ໋ ເພິ່ນມາຢູ່ກອງຂີ້ດິນພີ້ໃດ໋ ໃສວ່າເອົາໜໍ່ໄມ້ເຮີ້ຍ. ດຽວສາວພອນຊິໄປເອົາໜໍ່ໄມ້. ຂອບຄຸນຄ່ະ ໂສດຢູ່ແລ້ວ. ໂອເຄ ດີໂສດ ໂສດກັບໃຜ? ເຈົ້າຄົບໃຜຢູ່ຫະ? ໂສດກັບຜູ້ບ່າວຫັ້ນແຫຼະ. ເຈົ້າບໍ່ເປັນຕາສະແຕັກ ຂ້ອຍກໍໄປຄົບຄົນໃໝ່ເລີຍເນາະ. ຜົວບໍ່ເປັນຕາສະແຕັກ ບັດນີ້ຂ້ອຍຢາກເອົາໄວ້ບໍ່? ໂສດ ມີແຕ່ໂສດ. ໂສດ 100% ສຳລັບຄົນອື່ນ ຫົວໃຈຍັງວ່າງຢູ່. ເຮີ້ຍ ໄປ ຕື່ນມາແລ້ວກໍໂສດ ໂສດຢູ່ ໄປເອົາໜໍ່ໄມ້ໄປ. ຕື່ນມາເລາະຫາແຕ່ຜູ້ບ່າວ. ຫາດອກ ຫາສຳລອງໄວ້ ມື້ໃດຜົວເຮັດບໍ່ເປັນຕາສະແຕັກກໍປະເອົາຜົວໃໝ່ເລີຍ. ຊິຢູ່ເຮັດຫຍັງ? ເອົາແໜງນີ້ນະ. ເອົາໂລດນະ ແໜງໃດກະ. ເອົາໜໍ່ໄມ້ເດີນີ້. ໂອ້ຍ ແໜງນ້ອຍແທ້ນະ. ບໍ່ ອັນເດ້ ຕົວໃຫຍ່. ບໍ່ ເອົາແໜງນ້ອຍກ່ອນ. ໂອ້ຍ ມີແຕ່ບອກວ່າໂສດ ໂສດ ໃຫ້ເຂົາມາດ່າຂ້ອຍຫັ້ນເວີຍ. ໂສດໄວ້ຫັ້ນແຫຼະ ມັນດີແລ້ວ. ເຮີ້ຍ ເລີຍຊິໄປດ່າເພິ່ນ. ເຈົ້າຊິເອົາໄປໝອກບໍ່ ຫຼືແກງ ຫຼືຕົ້ມກິນ? ເອົາໄປຕົ້ມ ຕົ້ມແຈ່ວບໍ່? ບໍ່ໄດ້ຢາກໝອກ ກິນໝອກຢູ່ຄຸມື້ແຫຼະ. ນີ້ເດີ ເອົາໜໍ່ໄມ້ເດີ ເນາະຜົວເນາະ. ເອົາແຕ່ແໜງຍາວນີ້ເດ້ ແໜງມັນສັ້ນໄວ້ແກງ. ອັນແມ່ແຂງນະ ເຈົ້າຊື້ຈັກ ອັນ 40 ໂຕເທົ່າໃດເກາະ? 40 ໂຕ 50 ພັນ. ມັນກໍບໍ່ໄດ້ແພງນະ. ຂ້ອຍຊິໄປຫາກັບເຂົາບັກເອັມກ່ອນ ຫາມາຂາຍເດີ. ບໍ່ເຈີ. ເອົ້າ ເຂົາກໍຂາຍແຕ່ເຂົາ ຂ້ອຍກໍຫາກິນເນາະ ໄດ້ບໍ່? ຫຼືເຈົ້າບໍ່ຊື້ບໍ່? ໄປຫາມາກິນຫັ້ນ ໄປຫາມາເຮັດພຽງ ໄປຫາມາກິນ ອັນໄປຫາມາກໍບໍ່ມີຜູ້ເອົາອີ່ຫຼ້າ ອັນນີ້ ເພິ່ນຊິໄປມື້ຊິໄດ້. ເຈົ້າເມືອແລ້ວເຈົ້າກໍມາ ເມືອ ເຈົ້າຊິເມືອຕະຫຼອດບໍ່? ແລ້ວເຈົ້າຊິໄປຄ່ຳອີ່ຫຼີບໍ່? ເຈົ້າຊິມາຄ່ຳ ຕອນແລງໆກໍໄປ. ເອົາ ຂ້ອຍນີ້ນະ ໄປເອົາໃນຕົ້ນແຖວນີ້ນະ. ເອົາໃນຕົ້ນແຖວນີ້ກໍເຜື່ອເຈົ້າຊິມາອີກ. ຊິນອນບັດໄປດອງອີກມື້ແລງ ມື້ໃໝ່ຈັ່ງໄປ ຄັນຢາກໄປກະ ເດີພໍ່ເດີ. ເຂົານະຫາມາຂາຍໃຫ້ເຈົ້າ ຂ້ອຍນະຫາມາກິນ. ເຮົາມັກຫຼາຍ ປອກແລ້ວຊ່ຳນະ. ຍັງແຫຼະ ຊິໄປເອົາອີກຕິ ກໍນີ້ຜູ້ມັນໃຫຍ່. ກໍນີ້ມີບໍ່? ຍັງເລີຍ. ມາເດີ ມາເດີ ມາເບິ່ງເດີ. ລູກຂ້ອຍໄປທາງໃດແຫຼະ? ຜູ້ຫຼິ້ນຢູ່ກອງແຮ່ພຸ້ນ ສາວກະຍັງສອງກອງເນາະ ດິນກໍຍັງບໍ່ໄດ້ສະ ພີ່ນ້ອງເອີຍ. ຍັງສອງກອງທີ່ບໍ່ໄດ້ສະຂີ້ດິນ. ຝົນຫຍິບມາອີກແລ້ວຕອນນີ້ ເຮີ້ຍ ຫຍິບມາອີກແລ້ວໃດ໋. ປໍ ພີ່ນ້ອງ ຟ້າຄຶ້ມທົ່ວທີບເລີຍ ຫຼັງຈາກຕົກໄປແລ້ວເນາະ. ຄຶ້ມຕົກມາ ຕົກມາ ດຽວເຮົາຊິຊື້ບັງຕັງໄປຕິດແມງຈັກກະຈັ່ນເນາະ. ຝົນຕົກມາເລື້ອຍໆ ແມງຈັກຈັ່ນຕ້ອງອອກຢູ່ແລ້ວ ເພາະວ່າເຮືອນເຮົາມັນຢູ່ໃກ້ດົງໃກ້ປ່າເນາະ. ແມງຈັກກະຈັ່ນນີ້ຮ້ອງທົ່ວທີບ ພີ່ນ້ອງເອີຍ. ອັນນີ້ດິນ ອັນນີ້ເຮົາດັນເອງເດີພີ່ນ້ອງ ເຮົາໃຊ້ລົດຄັນນີ້ແຫຼະດັນ. ລົດຄູ່ໃຈ 11 ແຮງໜຶ່ງພີ່ນ້ອງເອີຍ ມັນບໍ່ໄດ້ຫຼາຍດອກ ແຕ່ວ່າມັນກະດັນໄດ້ດີ. ລູກສາວພໍ່ແມັກເອີຍ ຫອມແກ້ມຂ້ອຍໜ່ອຍໄວ ມາຫອມແກ້ມເຮົາ. ແພງເດ້. ເບິ່ງແດ່ ສົ້ງເຮົາກໍຊື້ໃສ່ນີ້ເປື້ອນເລີຍ. ເຮົາກໍຊື້ໃສ່ນີ້ ເບິ່ງນີ້ ໂອ້ຍ ໃກ້ຊິເວົ້າເປັນແລ້ວພີ່ນ້ອງ ເວົ້າອອກຖ້ອຍອອກຄວາມເລີຍເນາະ ເວົ້າອອກຖ້ອຍອອກຄວາມແດ່ແຫຼະ ບາງຄຳເນາະ. ເອີ້ນວ່າເປາະຊະ ເຂົ້າ ເຮັດສົບປາກຈູເບິດມື້ອັນນີ້. ຄຳແພງອັນນີ້ຫັ້ນ ເອີ ເອົາໂລດນາ ໄປຫາແມ່ປະ ຫາແມ່ປະ. ເອົາແຫຼະ ຫຼິ້ນກອງດິນຢູ່ນີ້ແຫຼະ. ມື້ນີ້ກໍບ່າວແມັກຊິເທທາງຫຼັງນີ້ພີ່ນ້ອງ ເທຕົວນີ້ເນາະ. ດຽວໄປປິດນ້ຳກ່ອນ ນ້ຳລົ້ນແຫຼະ ເປີດນ້ຳໄວ້ເນາະ ນ້ຳລົ້ນອ່າງວະ. ນີ້ແຫຼະພີ່ນ້ອງ ຖ່າຍຄລິບແຕ່ລະມື້ກະບໍ່ມີສາລະປານໃດເດີ ມີແຕ່ໄຮ້ສາລະ ກະຖ່າຍໄປແບບນີ້ແຫຼະ ໃຫ້ພີ່ໆນ້ອງໆໄດ້ເບິ່ງໄດ້ເຫັນນັ້ນແຫຼະພີ່ນ້ອງເອີຍ. ຄັນວ່າຫາສາລະມາໃຫ້ຂໍ້ຄິດຄວາມຮູ້ ຄືຊິບໍ່ມີດອກເນາະ ເພາະວ່າຊ່ອງເຮົາເປັນຊ່ອງໄຮ້ສາລະເນາະ ຖ່າຍຊີວິດປະຈຳວັນໃຫ້ເບິ່ງແຕ່ລະມື້ແຕ່ລະມື້ເດີພີ່ນ້ອງເດີ ຊ່ອງບ່າວແມັກກະເນາະ. ຄັນຊິໃຫ້ຂໍ້ຮູ້ຄວາມຄິດແນວດີໆ ກໍຄືຊິບໍ່ມີດອກ ເພາະວ່າມີບາງຄົນຄອມເມັນມາວ່າບໍ່ມີສາລະ. ອ້າວ ຊ່ອງບ່າວແມັກບໍ່ໄດ້ແບບຫາຄວາມຮູ້ ຫຼືວ່າສາລະເນາະ ມີແຕ່ຄລິບແບບໃຊ້ຊີວິດປະຈຳວັນ ແລ້ວກໍຖ່າຍນ້ອງໃບເຂົ້ານູ່ນນີ້ນັ້ນເນາະ. ນັ້ນແຫຼະພີ່ນ້ອງເອີຍ ພໍມີຄລິບລົງແຕ່ລະມື້ໃຫ້ເບິ່ງ ຖ່າຍແຕ່ລະມື້ກັນເນາະ. ເຮັດແນວໃດຊະ ເຮົາບໍ່ໄດ້ໄປເຮັດວຽກເຮັດງານທາງໃດເນາະ ມີແຕ່ຢູ່ແຕ່ໃນເຮືອນ ກໍຖ່າຍໄວ້ນີ້ແຫຼະ ລົງໃຫ້ເບິ່ງ ພີ່ນ້ອງເອີຍ. ໂອ້ ຫຼາຍຢູ່ ຜູ້ເມຍກະຫຼາຍຢູ່ເຮີ້ຍ. ມື້ນີ້ກໍຊິພາສາວພອນໄປດອງອ້າຍຈິມເນາະ ກໍເລີຍເອົາລົດອອກມາລ້າງນະພີ່ນ້ອງ. ມື້ອື່ນໄປດອງອ້າຍຈິມ ມື້ຮືກໍ ມື້ອີກ ມື້ວັນທີ 1 ບໍ ຫຼືວັນທີ 2 ນີ້ແຫຼະ ກໍຊິພາຄົນໄປອັນ ຍົມມະລາດບໍ ສາວພອນວ່າເຂົາຊິຈ້າງລົດໄປ ໄປຂໍເມຍພີ່ນ້ອງ ເຂົາຈ້າງລົດໃຫ້ເຮົາພາໄປເນາະ. ເຮົາກະຖ້າເບິ່ງຮອດມື້ມັນພຸ້ນແຫຼະ ດຽວບ່າວແມັກຖ່າຍໃຫ້ເບິ່ງເນາະ ຍົມມະລາດ ທາງມະຫາໄຊພຸ້ນແຫຼະ ຄຳມ່ວນພຸ້ນແຫຼະພີ່ນ້ອງເອີຍ ຄັນໄດ້ໄປກັນເນາະ. ລູກສາວບ່າວແມັກກະຮູ້ຈັກຄວາມແລ້ວ ບໍ່ໄຫ້ພີ່ນ້ອງ ດຽວນີ້ກະຮູ້ຈັກແລ້ວ ແຕ່ລະມື້ກະໄປຫຼິ້ນຢູ່ຖຽງປ້າ ຢາກນອນແລ້ວກະເອົາມານອນຢູ່ພີ້. ມື້ເຂົາປ້າມີວຽກກະບ່າວແມັກເປັນຄົນເອົາເນາະ ແມ່ເພິ່ນກະປ່ວງ ໄປດອງຕະຫຼອດພີ່ນ້ອງເອີຍ. ຊ່ວງນີ້ກະຈົນບໍ່ມີເງິນໃສ່ຊອງເລີຍ ດອງໄດ້ໄປແລ້ວສາມຊອງພີ່ນ້ອງ ຊອງງານດອງເນາະ. ນີ້ແຫຼະ ພວກເຮົາອອກເຮືອນມາກະ ອອກເຮືອນອອກຊານມາ ມັນກະມີຊອກມີຊອງ ເຂົາໃສ່ ເຂົາກະຊອງກະຮອດນະ ແຕ່ເກົ່າກະຊິບໍ່ຮອດ ຮອດກະຮອດຄອບຄົວ ບັດນີ້ກະພໍເຮົາມີຄອບຄົວແລ້ວກະຮອດເຮົາບັດນີ້ ຊອງກະເນາະ ແຕ່ເຮົາກະໃສ່ກະຄືຊິບໍ່ຫຼາຍບໍ່ໜ້ອຍຫັ້ນແຫຼະ ໃສ່ສ່ຳເຮົາມີພີ່ນ້ອງເອີຍ ໃສ່ຊອງ ເພາະວ່າເຮົາກະບໍ່ໄດ້ເຮັດວຽກຫຍັງເນາະ ຢູ່ເອົາລູກຄູ່ມື້ກະ. ແຕ່ລະມື້ບ່າວແມັກກະຢູ່ແຕ່ເບິ່ງລູກເບິ່ງນີ້ ເຫັນບໍ່ ເບິ່ງຄົນຂີ້ດື້ນ້ອຍໆນີ້ເດ້ ແຕ່ລະມື້ກະ ສ່ວນເມຍກະໄປດອງເນາະ. ນີ້ກະມື້ແລງນີ້ກະຊິພາສາວພອນໄປ ຮະ? ບໍ່ຕ້ອງ ໂອ້ຍ ເຈົ້າແກະໃສ່ອັນຫັ້ນ ໃສ່ກອມໂລດ. ປິ່ນໜ້າໃສເຮີ້ຍ? ເອົາຜູກໄປໃຫ້ສາວພອນໃສ່ຂີ້ໜໍ່ໄມ້ກ່ອນ ໃສ່ແລ້ວຈັ່ງຖອກລົງກໍໄດ້. ແກະເອົາ ຄັນເວລາເຮົາໄປຕົ້ມແລ້ວມັນຫ່ຽວ ແລ້ວມັນບໍ່ເປັນກິນ ບໍ່ເປັນແກະ ເຮົາບໍ່ຢາກແກະ ກາບມັນຫ່ຽວ ຕ້ອງແກະເອົາ. ເວລາໄປຕົ້ມມັນຈັ່ງແຊບ ແກະບໍ່ໝົດ ໂຕມັນໃຫຍ່ ນີ້ໂຕມັນນ້ອຍວ່າຊີ້ນີ້. ຄັນເຈົ້າບໍ່ໄປ ຄັນເຈົ້າບໍ່ເມືອບ້ານມື້ນີ້ ຂ້ອຍໄປຫາແມ່ແຂງແຫຼະ. ຫາກເມືອໄວນີ້ ມາໄວນີ້ເດີ ກໍຢ່າເມືອດົນເດີ. ບໍ່ເມືອດົນແລ້ວ ເພາະວ່າບັດ ຈັກໜ້ອຍບັດ ຂ້ອຍຊິໄປ ຂ້ອຍພາອີໄປເຂົ້າ ພາອີນ້ອງໄປເຂົ້າ ເຂົ້າພຸ້ນອີກເດ້. ເຂົ້າໃສ? ເຂົ້າດົງເຫັນ ກັບຊິຊວນປ້າເຂົ້າ. ເຈົ້າບໍ່ພາມັນເມືອບ້ານນຳບໍ່? ບໍ່ ແລ້ວເມືອບ້ານຊິພາມັນເມືອເຮັດຫຍັງ? ຂ້ອຍວ່າຊິໄປຫາແມ່ແຂງ ເພາະວ່າ ອັນແມ່ແຂງມັນມີແລ້ວບໍ່ຈັກ ດຽວເຮັດກະຕ່ອງກ່ອນ. ຫາມາຂາຍໃຫ້ເຈົ້າເນາະ. ໄປເຈີ. ເອົາ ເຂົາຂາຍ ໄດ້ຫາມາຂາຍ ຂ້ອຍກໍຫາມາກິນເນາະ. ຄັນວ່າພວກຫາມາຂາຍແລ້ວບໍ່ໄດ້ເຈີໂລດ ຄັນຊື້ບັດຊື້ເດ້. ຕົ້ມ ເບິ່ງແດ່ ປາ ຫຼາຍເຕີບເນາະ. ອອກຈາກຕິກຕັອກກ່ອນເດີ. ອອກເຮັດຫຍັງ? ອອກ ຄືຈົບເລີຍ. ຈົບແລ້ວ. ໂອ້ ເລື່ອນຂັ້ນໃຫ້ເນາະ. ໂອ້ ໂອ້ ເລື່ອນຂັ້ນອັນດັບ 47 ເກັ່ງອີ່ຫຼີນີ້. ມາແລ້ວເຮີ້ຍ ຜົວຖ່າຍຄລິບໃຫ້ເມຍນີ້. ທັງຕັ້ງຫຼືທັງນອນ? ທັງນອນ ຕອນນີ້ແກະໄວ້ ບໍ່ມີຄລິບລົງ. ຫາເພິ່ນເຮັດວ່ານຳ ມັນລົງຢູ່ພີ້ໂຕໜຶ່ງ. ອັນໃດ? ຖ່າຍກ້ອງມາແລ້ວລົງທາງລຸ່ມ ຄັນເພິ່ນບໍ່ເອົາອອກໃສ່ໃໝ່. ໂອ້ຍ ໄດ້ ຊິເປັນພຽງ. ມາແລ້ວ ມືກ້ອງມາແລ້ວເຮີ້ຍ. ເອີ້ນມັນໄປແຫຼະ ເອີ້ນລູກໄປແຫຼະ. ບໍ່ເອີ້ນມັນກໍມາຢູ່ແລ້ວເຮີ້ຍ. ມາຮອດພີ້ ມັນວ່າ ອີ່ແມ່ເຮັດຫຍັງ ມັນວ່າ. ໂອ້ ໂອ້ຍ ເຈັບເດ້. ຕາກ້ອງໃຫ້ແມ່ເດີນີ້ເດີ. ໂອ້ຍ ມັນວ່າ ໃຫ້ແບບໃດ ມັນວ່າ. ຫຍັງລູກ? ເອີ້ນປ້າໆ ເຮັດຫຍັງລູກ? ຫຶ? ຢ່າເອີ້ນລູກ ເອີ້ນແມ່ພີ້ ຢ່າເອີ້ນ. ເອີ້ ນເຮັດຫຍັງ? ອານັງ ເອີ້ນຄົນອື່ນເຮັດຫຍັງ? ບັນຍາກາດແບບຄຶ້ມໆ ພີ່ນ້ອງ. ໂອ້ຍ ເປັນຕາເຮັດວຽກມື້ນີ້. ເມຍຊິໄປຊື້ເສື້ອເດີຈັກໜ້ອຍ. ຊື້ເສື້ອໃຫ້ລູກ. ແລງ ໃຫ້ລູກໃຫ້ຂ້ອຍພ້ອມລະ. ຄຶ້ມໆ ເຮັດວຽກກໍບໍ່ເມື່ອຍດອກມື້ນີ້ ຄັນເຮັດວຽກ. ຢ່າ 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 ສຸຢາກເຮັດ. ບໍ່ ຂ້ອຍກໍເທີນເທແຫຼະ ເທກ່ອນອັນໜຶ່ງ ແລ້ວກໍເຊົາເລີຍນະ. ເທອັນໜຶ່ງແລ້ວກໍເຊົາດອກ ເທສອບດຽວໜຶ່ງ. ເດີພີ່ນ້ອງ ຄລິບບ່າວແມັກກໍຈົບແຕ່ພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ລືມກົດ Subscribe ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເນາະພີ່ນ້ອງເນາະ. ມາ ເຮີ້ຍ ລູກໄປຫຼິ້ນຂີ້ແກບເຮີ້ຍ. ສາມພໍ່ແມ່ລູກ ບາຍບາຍພີ່ນ້ອງ.